ສະບາຍດີພໍ່ແມ່ພີ່ນ້ອງ ກັບເຂົ້າສູ່ຊ່ອງແພວາສາວລາວເນາະ. ມື້ນີ້ສາວແພກໍພາມາຍ່າງຕະຫຼາດຢູ່ລິມຂອງ ສປປ ລາວເຮົາເນາະ. ນີ້ກໍຈະເປັນຕະຫຼາດໃຫຍ່ເດ້ ຢູ່ຕິດກັບລິມຂອງເລີຍເນາະ ຕົງຂ້າມກັບຝັ່ງໄທເລີຍ. ນີ້ເຂົາເຈົ້າກໍຂາຍເສື້ອຜ້າເນາະ ຂອງກິນບໍ່ຄ່ອຍມີນະ ມີແຕ່ສ່ວນຫຼາຍຂາຍເສື້ອຜ້າແຟຊັ່ນ. ຜູ້ໃດມາທ່ຽວກໍຢ່າລືມມາແວະແຖວຕະຫຼາດລິມຂອງເດີ. ເສື້ອຜ້າກໍບໍ່ໄດ້ແພງປານໃດເນາະ ລາຄາສ່ຳກັນກັບຢູ່ຝັ່ງໄທເລີຍ. ຕະຫຼາດເຂົາເຈົ້າກໍໃຫຍ່ຄ້າຍໆກັບປະຕູນ້ຳນີ້ນະທຸກຄົນ ແຖວຕະຫຼາດ ອັນຕະຫຼາດຢູ່ຝັ່ງໄທຫັ້ນນະ. ປາດ ຝັ່ງນີ້ສາວແພກໍບໍ່ເຄີຍມາຍ່າງຈັກເທື່ອ. ສາວແພມາຢູ່ລາວປະມານ 5-6 ເດືອນ ຫາກໍຊິໄດ້ມາຍ່າງເນາະ. ເປັນຕະຫຼາດລິມຂອງ ຄົນຫຼາຍໆ ພີ່ນ້ອງ. ນີ້ເສື້ອຜ້າແຟຊັ່ນງາມແທ້ ຄົນກໍຫຼາຍ. ສາວແພມາຍ່າງຊື່ໆດອກ ແຕ່ວ່າບໍ່ໄດ້ໄດ້ຫຍັງ. ນີ້ເສື້ອຜ້າງາມແທ້ເນາະ ໂຕລະ 50 ພັນ ສົ້ງກໍໄດ້ ບໍ່ໄດ້ແພງເດ້ ໂຕລະ 50 ພັນ ເປັນສົ້ງວອງທຳມະດາເນາະ. ນີ້ກໍເສື້ອຜ້າເດັກນ້ອຍກໍບໍ່ໄດ້ແພງປານໃດ. ເປັນເສື້ອຜ້າແຟຊັ່ນງາມເລີຍທຸກຄົນ. ນີ້ສາວແພກໍຍັງບໍ່ທັນໄດ້ໄປທ່ຽວຢູ່ໃນເມືອງເນາະ ຢູ່ໃນເມືອງນະ. ນີ້ເປັນເສື້ອຜ້າແຟຊັ່ນ ໄດ້ສົ້ງເດ້ເນາະ ຄືງາມແທ້. ນີ້ຄົນ ງາມອີ່ຫຼີ ສາວແພຢາກໄດ້. ບຸນວາສະໜາບໍ່ເຖິງເສື້ອຜ້າແຟຊັ່ນດອກທຸກຄົນ. ນີ້ ແຕ່ວ່າເຂົາເຈົ້າບໍ່ຂາຍຂອງກິນເນາະ ສ່ວນຫຼາຍຈະເປັນເຂົາເຈົ້າຂາຍເສື້ອຜ້າ. ຝັ່ງນີ້ກວ້າງເຕີບເລີຍທຸກຄົນ. ນີ້ກະເປົາກໍມີ ເຂົາເຈົ້າ ນີ້ໂຕໜຶ່ງ 35 ພັນ ເສື້ອຍືດ ກາງເກງຢີນ. ງາມແທ້. ຄົນ ມີແຕ່ໂຕງາມໆເນາະ. ໃຜຜ່ານມາທ່ຽວແຖວນະຄອນຫຼວງວຽງຈັນກໍຢ່າລືມມາແວະມາຫຼິ້ນແຖວຕະຫຼາດເດີ ເສື້ອຜ້າຫຼາຍແທ້. ເສື້ອຜ້າເດັກນົງເດັກນ້ອຍກໍຫຼາຍເນາະ ມີແຕ່ໂຕງາມໆ ແຕ່ຍັງຫາຂອງກິນບໍ່ພໍ້ຢູ່ເນາະ ມີແຕ່ເສື້ອຜ້າ ມີແຕ່ເສື້ອຜ້າລ້ວນໆເລີຍທຸກຄົນ. ອໍ ຂອງກິນມັນຈະຢູ່ຝັ່ງນັ້ນເນາະ ຂອງກິນມັນຈະຢູ່ລິມໂຂງເນາະທຸກຄົນ. ອັນນີ້ກໍຈະເປັນໂຊນຂາຍເສື້ອຜ້າ ຂອງກິນມັນຈະຢູ່ລິມໂຂງ ຕົງຂ້າມກັບຝັ່ງໄທເລີຍ. ດຽວສາວແພຊິພາໄປເລາະຝັ່ງຂອງກິນເນາະ. ຕອນນີ້ພາເລາະຕະຫຼາດກ່ອນ ຕະຫຼາດຂາຍເສື້ອຜ້າກ່ອນເນາະ. ນີ້ທຸກຄົນ ງາມແທ້ ໂອ້ຍ ງາມແທ້ ງາມວ່າ. ສາວລາວ ຄົນ ຊິຄ້າຍໆຄືຕະຫຼາດຢູ່ຝັ່ງໄທເລີຍນະ. ສຸດແລ້ວບໍ່? ຍັງບໍ່ໄດ້ສຸດເດ້ທຸກຄົນ ຍັງມີອີກຢູ່ເນາະ ຍັງມີຢູ່ຂ້າງໃນ ຍັງມີຢູ່ຂ້າງໃນເນາະ. ດຽວຊິພາຍ່າງໄປເບິ່ງຈົນສຸດເລີຍ. ຄົນຫຼາຍໆ. ຕົວນັ້ນຈະເປັນແຖວຕຶກເນາະ ແຖວນັ້ນຈະເປັນແຖວຫ້າງ. ງາມເດ້ທຸກຄົນເອີຍ ຄືຊິແພງເນາະ ໂຕເທົ່າໃດເດ້ເນາະ. ໄດ້ແຕ່ແນມ ໄດ້ແຕ່ເບິ່ງ ຄືຊິບໍ່ມີບຸນວາສະໜາໄດ້ໃສ່. ປາດ ທຸກຄົນ ງາມແທ້ງາມວ່າ ເສື້ອຜ້າແຖວນະຄອນຫຼວງວຽງຈັນນີ້. ປາດໂທ້ ຜ້າເດັກນ້ອຍ ເສື້ອກັນໜາວກັນໜາວ. ທຸກຄົນ ໂຕໜຶ່ງ 38 ໂຕໜຶ່ງ 40 ພັນ. ເປັນເງິນກີບກໍບໍ່ໄດ້ແພງປານໃດເນາະ. ເສື້ອຜ້າເດັກນ້ອຍງາມນີ້ ໂຕໜຶ່ງ 35 ພັນ ທຸກຄົນ. ຊຸດກໍຍັງ ຄົບກໍຍັງ. ໂຕນີ້ເປັນແຄມຖະໜົນເນາະ ແຄມຖະໜົນນີ້ເຂົາເຈົ້າບໍ່ໄດ້ຂາຍຂອງກິນເດ້ທຸກຄົນ. ບໍ່ມີໝ່ອງຂາຍຂອງກິນຢູ່ແຄມຖະໜົນນີ້ນະ. ກໍຈະຢູ່ແຕ່ລິມໂຂງເນາະ ໝ່ອງຂາຍຂອງກິນ. ແຄມຖະໜົນມີຢູ່ຮ້ານໜຶ່ງເນາະ ຄືຊິຂາຍດີເນາະ ເປັນອາຫານຕາມສັ່ງເນາະ. ຍ່າງຈົນສຸດເລີຍເນາະ ຍ່າງເລາະ ນີ້ເປັນການຍ່າງເລາະຈົນສຸດເລີຍ. ນີ້ເປັນຂາຍກາງເກງຊ້າງເດ້ທຸກຄົນນີ້ ກາງເກງຊ້າງງາມແທ້. ນີ້ສິ້ນໄໝ ເສື້ອໄໝ. ຜ້າງາມທຸກຄົນ. ສຸດຫຼືຍັງ? ສຸດແລ້ວທຸກຄົນ. ຈັກໂຕນີ້? 是咱这么过去不完了吗？ ນີ້ຍ່າງມາສຸດແລ້ວເດີທຸກຄົນ ເບິດສ່ຳນີ້. ສປປ ລາວ ນະຄອນຫຼວງວຽງຈັນ. ໂຕນີ້ຈະເປັນທົວມັນທຸກຄົນ ເປັນທົວທີ່ເຂົາເຈົ້າລົງນະ ແບບວ່ານັກທ່ອງທ່ຽວເຂົາເຈົ້າມາລົງນະທຸກຄົນ. ເປັນທົວນັກທ່ອງທ່ຽວເຂົາເຈົ້າມາລົງມາທ່ຽວ ສປປ ລາວເຮົາ. ອັນນີ້ຈະເປັນລິມໂຂງເນາະທຸກຄົນ ໝ່ອງເຂົາເຈົ້າແບບວ່າທ່ຽວ ໝ່ອງສຳລັບໄວລຸ້ນນະ ຈະມາທ່ຽວນະ. ກໍຈະມີຂາຍຂອງກິນ ມີລົດສີສົ້ມເນາະ ແບບວ່ານຳທ່ຽວນັກທ່ອງທ່ຽວເຮົານະ ລົດສີສົ້ມ. ນັກທ່ອງທ່ຽວສ່ວນຫຼາຍຈະເປັນຄົນຈີນເນາະ. ຫ້າງອັນນັ້ນຈັກຫ້າງ ອານາລີບໍ ຄັນສາວແພອ່ານບໍ່ຜິດພາສາລາວຕົວເອງ. ເນີ້ຍ ອັນນີ້ຈະເປັນຝັ່ງລິມໂຂງເນາະ ໝ່ອງເຂົາເຈົ້າຂາຍຂອງກິນຝັ່ງນີ້ນະ. ເນີ້ຍ ຂາຍຂອງກິນນີ້ຈະເປັນລົດສີສົ້ມ ເຂົາເຈົ້າພານັກທ່ອງທ່ຽວທົວເດ້. ຂ້າງໃນນະ ບໍ່ແນ່ໃຈວ່າມັນເປັນອີ່ຫຍັງເນາະ ບໍ່ເຄີຍເຂົ້າໄປຈັກເທື່ອ. ຂະໜາດຢູ່ໃນອັນຝັ່ງລາວແທ້ໆ ກໍບໍ່ໄດ້ເຄີຍໄປໄກເລີຍທຸກຄົນ ເພາະວ່າສາວແພກໍຢ້ານຫຼົງທີບນະ ເພາະວ່າມັນຕ້ອງໄປຕາມ GPS ຄັນຄືຢູ່ຝັ່ງໄທ ໄຄແນ່ໄດ໋ ມັນແບບວ່າມັນມີແບບ ມັນມີປ້າຍບອກນະທຸກຄົນວ່າຢູ່ໃສຢູ່ໃສນະ. ແຕ່ວ່າເຮົາກໍ ມັນບໍ່ມີປ້າຍ ເຮົາກໍມີແຕ່ໄປຕາມ GPS ເນາະ. ໂອເຄເນາະທຸກຄົນ ຖືກໃຈຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກັບຊ່ອງແພວາສາວລາວນຳແດ່ເດີ ຊິໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະ. ນີ້ແຫຼະ ຂໍຕົວລາໄປກ່ອນ ພໍ້ກັນໃໝ່ຄລິບໜ້າເນາະ. ຄລິບໜ້າສາວແພຊິໄປຖ່າຍສະຖານທີ່ແບບທ່ອງທ່ຽວເຮັດກິນນະທຸກຄົນ ແບບວ່າຮ້ານອາຫານນະ ແບບແຖວຮ້ານອາຫານນະທຸກຄົນ. ໂອເຄເນາະທຸກຄົນ ຂອບອົກຂອບໃຈຫຼາຍໆທີ່ເຂົ້າມາເບິ່ງ.